ຕອນນີ້ ຮາໂຫຼ ສະບາຍດີ ເອົາໃຫຍ່ມາຕິ. ຕອນນີ້ຊິພາໄປບ້ານຜີສິງ ອີກຕົວໜຶ່ງ ບິລິບິລິເປັນແບບວ່າເວັບໄຊໄວ້ເບິ່ງວິດີໂອ ອາລົມແບບຄືເຮົາເບິ່ງຢູທູບອີ່ຫຍັງຫັ້ນແຫຼະ ແຕ່ວ່າມັນຈະແບບໜ້າຮັກມຸ້ງມິ້ງເຂົ້າມາອີກຫຼາຍກວ່າ. ນີ້ແຫຼະ ບິລິບິລິ. ມັນມີອັນນີ້ຢາກໃສ່ອະ ມີອີກ ມີອີກ. ແບບລັອກສະຕາ ມີຄົນເຂົ້າແບບ ວ່າຊິໄປອິນເຕີຈຸດຈີນມັນເດີ ແພງໄປ ປານນີ້ຄອນເສີດ. ຍ່າງກັນ ບໍ່ມີເງິນຊື້ ບໍ່ມີເງິນຊື້ກໍຍ່າງໄປ. ເດ້ ມັນຈະມີ ອິນເຕີຈຸດຈີນມາຮອດແລ້ວ ແລ້ວກະທີ່ຈິງຈະພາຕາກ້ອງນະຍ່າງອ້ອມໜ້ອຍໜຶ່ງ ບໍ່ແມ່ນວ່າຢາກໃຫ້ຊົມແບບວິວ ຫຼືຫຍັງໃດ ກູຫຼົງ ກູຫຼົງທາງ ກູຫຼົງທາງ ພາໄປຜິດທາງ ຜິດຊັ້ນ ຜິດຊັ້ນ 4 ນະ ຊັ້ນ 4 ເຈົ້າ ຊັ້ນ 4 ມັນເປັນຂອງຟາກ ຄືບໍ່ຮູ້ວ່າຟາກໃດ ຮູ້ແຕ່ວ່າຄັນວ່າຊັ້ນ 4 ແລ້ວເຫັນປະມານນີ້ ກໍແບບວ່າມີ ໂດໂຣຍ ໂດໂຣຍ ອີດອກ ສິ່ງນີ້ສຳລັບສາວໆຕິດເລັບນະຈ້າ ຕິດເລັບແບບຫຼອນໆ ສະໄຕອີໂຕະຈຸນຈິ ຍັງບໍ່ເບິດ ມີຄູລໂທນກໍຕ້ອງມີວາມໂທນ ນີ້ ເອົາຊິ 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 ເສື້ອຍືດຫຼອນໆ ສະໄຕອີໂຕະຈຸນຈິ ແໝ ມີທຸກສິ່ງຢ່າງຈ້າພວກເຈົ້າ ໂອ້ມາຍກອດ ອົມຍິ້ມ ອົມຍິ້ມ ນີ້ ອົມຍິ້ມແກ່ນຕາ ກິນໄປຫຼອນໄປ ສວຍໆ. ກໍອອກມາແລ້ວ ອອກມາຈາກບ້ານຜີສິງຂອງອີໂຕະຈຸນຈິແລ້ວ ແຕ່ວ່າກ່ອນໜ້າທຳອິດວ່າຊິເອົາກ້ອງໄປຖ່າຍເນາະ ແຕ່ເຂົາເຈົ້າພັດບອກວ່າ ຫ້າມຖ່າຍ ຈັ່ງຊີ້ນະ ກໍເລີຍວ່າ ບໍ່ໄດ້ຖ່າຍບັນຍາກາດຕົວເອງຕອນຢ້ານ ແລ້ວກໍແບບວ່າໄປກໍ ອຸ້ຍ ຫຼອນດີ ທຽບກັບ 138 ຢວນທີ່ເສຍໄປ ແລ້ວກະຫັກລົບກັບຄວາມທີ່ວ່າເຮົາອະຟັງບໍ່ເຂົ້າໃຈວ່າເວົ້າຫຍັງ ອາດຈະແບບເບິ່ງບໍ່ໄດ້ຄົບທຸກເລື່ອງຂອງອີໂຕະເນາະ ອາດຈະແບບບໍ່ໄດ້ຮູ້ທັງໝົດ ແຕ່ວ່າກະທຽບກັບ 138 ຢວນ ກັບບັນຍາກາດກະອີດອກເອີຍ ກຸ້ມຈິບຫາຍ ຫົວໃຈເຕັ້ນຍັງບໍ່ເຊົາ ເອົາຍ່າງ ປ່ອຍນຳຍ່າງເນາະ. ແລ້ວກໍແບບເຂົາເຈົ້າກໍບໍ່ໄດ້ໃຫ້ແບບເຮົາໄປເລົ່າທັງໝົດເນາະ ແຕ່ວ່າຄືກະເອົາແບບເປັນຄ່າວໆ ວ່າຊັ້ນຊະ ກໍຄືແບບວ່າມີຫ້ອງນັ້ນຫ້ອງນີ້ໃຫ້ໄປເລາະຫັ້ນແຫຼະ ແລ້ວກໍແບບວ່ານາງກະສະເຫງາະສະຫງ່າເນາະ ຫົວໄປຕຳເພດານ ໂທ້ ກູອະໂງ່ເອງ ບໍ່ແມ່ນ ໂງ່ເອງ ຈົນເຂົາເຈົ້າອາດຈະອີ່ຕົນກໍໄດ້ເປີດໄຟໃຫ້ໜ້ອຍໜຶ່ງວ່າ ອີຫ່ານີ້ມັນແນມບໍ່ເຫັນຕິບໍ ເຂົາກໍເລີຍເປີດໄຟໃຫ້ດອກໜຶ່ງ ກໍເປັນໄປໄດ້ ນາງກໍເລີຍວ່າ ເອີ ໂອເຄ ຫົວບໍ່ຕຳຕໍ່ໄປ ອີດອກເອີຍ ເປັນຕາຢ້ານຊິບຫາຍເລີຍ ແລ້ວລະອອກມາແລ້ວ ກູຄືອອກມາໄວແທ້ວະ ແລ້ວຕອນຢູ່ໃນເດ ສະຕິ ຕອນນີ້ກູຊິໄດ້ອອກໄປ ອາຫຍັງກໍບໍ່ຮູ້ ມັນເປັນຟີລທີ່ແບບວ່າ ບໍ່ແມ່ນແບບຢູ່ຊື່ໆກະແຫ່ ມັນກໍຊິເປັນປະມານແບບ ໂດດໆໜ້ອຍໜຶ່ງ ກ່ອນເຂົ້າໄປ ພະນັກງານເຂົາເຈົ້າກໍຊິມີແບບປະມານວ່າ ໃຫ້ເຮົາເຊັນ ອີ່ຫຍັງ ບໍ່ຮູ້ເອີ້ນວ່າໃບຫຍັງ ແຕ່ວ່າເຊັນກ່ອນເຂົ້າໄປວ່າຊັ້ນຊະ ວ່າເຮົາຊິບໍ່ຫົວໃຈວາຍຕາຍຢູ່ຫັ້ນຫັ້ນນະ ແລ້ວແບບມັນເອີ້ນເນາະ ແລ້ວແບບ ບໍ່ຮູ້ຕອນນີ້ເວົ້າໄດ້ບໍ່ວະ ເຂົາເຈົ້າກໍແຕ່ງຄອສເພເນາະ ແບບຊິຄ້າຍໆຕົວລະຄອນໃນໜັງຂອງອີໂຕ້ຫັ້ນ ແລະ ກູອະຕື່ນຕອນມັນແບບເອີ້ນໃຫ້ມາເຊັນ ໂອ້ຍ ອີດອກ ໄປໆ ເຮົາກໍໄປເລາະອັນອື່ນທີ່ແບບບໍ່ແມ່ນບ້ານຜີສິງ ແຕ່ໂອ້ຍ ຄົນບັກໜາວ ອອກມາຈາກບ້ານຜີສິງເນາະ ກໍແບບວ່າພັກຈິດພັກໃຈ ສະຫງົບຈິດສະຫງົບໃຈຊະນີນ້ອຍໜ້ອຍໜຶ່ງ ໂດຍການແບບວ່າມາຄາເຟ້ ມາມື້ນີ້ແບບວ່າມັນ ຊ່ວງນີ້ເຮັດການຍິງແບບວ່າເກມຜີດຸ ແລ້ວກໍແບບວ່າໃຫ້ຫົວໃຈກະຊຸ້ມກະຊວຍ ຫຼັງຈາກວ່າຖືກຜີກະຊວກຕົກຫ້າງ ໄປ ນີ້ Say hi. 我交给老挝朋友看。 哦，为了干嘛？ 我去那个什么伊豆精灵下面的鬼，鬼， 鬼屋， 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 我去鬼屋。 伊藤润二。去了吗？吓死了吧？ 啊？ 吓人，很吓人吧？ 哇，听不懂全部他们说什么，但是在里面的。什么？ 会不会有人在里演戏？我没有进去，我没有胆，因为我的同事去了，他们都吓得一身冷汗出来。然后我说，哦，我不会去的。 ໄປ ເຮີສຸຍ ເຮີສຸຍ ກໍມາແລ້ວ ນີ້ກໍໄປສັ່ງໂຊດາມາ ແລ້ວກໍມີເຄ້ກ ມີເຄ້ກສະຕໍເບີຣີ ແລ້ວກໍອັນນີ້ກໍເລືອກໄປຝາກ ໂອ້ຍ ນີ້ກໍຈະ ຟານີ້ ຟານີ້ກໍຊິມີແບບຈໍໃຫ້ເບິ່ງ ກ່ຽວກັບເລື່ອງຂອງຕົວລະຄອນ ສີ່ໜຸ່ມຫຼໍ່ ວ່າຊັ້ນຊະ. ໂອ້ຍ ຢາກເປັນນາງເອກແລ້ວ ຜູ້ຊາຍຫຼໍ່ແຮງ ເກມຈີບໜຸ່ມ ເຮົາກໍຍັງບໍ່ໄດ້ຫຼິ້ນເທື່ອ ແຕ່ວ່າຄິດວ່າອາດຈະໄປຫຼິ້ນໃນອະນາຄົດກໍໄດ້ ຜູ້ຊາຍຫຼໍ່ດີ. ກິນ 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 ຖ້າກິນເຮົາອາດຈະບໍ່ໜ້າຮັກຄືນາງເອກ ແຕ່ເຮົາເຊື່ອວ່າພະເອກກໍຮັກເຮົາ ໝັ້ນໜ້າໝັ້ນໂໜກກະໂຫຼກກະລາຍແຫຼະ. ຖືວ່າເປັນຄອມບິເນຊັນທີ່ແບບ ຖືວ່າເປັນການກິນທີ່ລົງໂຕດີ ໂຊດາກັບເຄ້ກ. ຮຽບຮ້ອຍ ໜຶ່ງ ສອງ ສາມ ແລ້ວເຮົາກໍຊິ ບໍ່ຮູ້ຊິເລືອກຜູ້ໃດດີ ມີຄວາມເປັນນາງເອກ ຢຸດ ຢຸດ.